ກາບສະຫວັດດີຄັບ FC ທາງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຂະນ້ອຍເນາະ. ມື້ນີ້ພົບກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. ພີ່ນ້ອງ ປະເທດລາວເນາະ ມີຜູ້ຕິດເຊື້ອ HIV ເນາະ ຫຼາຍທີ່ສຸດໃນປະຫວັດການເນາະ. ກຸ່ມຄົນທີ່ຕິດເຊື້ອ HIV ຫຼາຍທີ່ສຸດໃນລາວນີ້ມີໃຜແດ່ເນາະ? ຄືມີຫ້າກຸ່ມພີ່ນ້ອງ. ກຸ່ມທີໜຶ່ງພີ່ນ້ອງ ກຳມະກອນທົ່ວໄປ ຫຼືວ່າຜູ້ທີ່ອອກແຮງງານເນາະ ໄວແຮງງານເນາະ 25.9% ພີ່ນ້ອງ. ກຸ່ມທີສອງ ຊາວນາ 19.6%. ກຸ່ມທີສາມ ຄ້າຂາຍນັກທຸລະກິດ 9.6%. ກຸ່ມທີສີ່ເນາະ ແມ່ເຮືອນ ແມ່ເຮືອນກະຕິດນຳພີ່ນ້ອງ 8.4%. ກຸ່ມທີຫ້າຄືພະນັກງານລັດເນາະ 6.4% ເນາະ. ຢູ່ໃນ ສປປ ລາວ ປັດຈຸບັນນີ້ ຈຳນວນຜູ້ທີ່ຕິດເຊື້ອ HIV ນີ້ ສະສົມທີ່ຍັງມີຊີວິດຢູ່ນີ້ກໍຈະປະມານຈຳນວນ 21,363 ຄົນ ກໍຄື 21,363 ຄົນພີ່ນ້ອງ. ຜູ້ຕິດເຊື້ອທີ່ມີລາຍຊື່ໃນການຮັກສາ ຫຼືວ່າປິ່ນປົວນີ້ ດ້ວຍຢາຕ້ານຈຳນວນປະມານ 14,314 ຄົນເນາະ. ຕົວເລກລາຍງານສະເພາະປີ 2025 ເນາະພີ່ນ້ອງ ນັບຕັ້ງແຕ່ເດືອນມັງກອນ ຫຼືວ່າກຸມພາ ເຖິງເດືອນກັນຍາເນາະ ພົບຜູ້ຕິດເຊື້ອ HIV ນີ້ປະມານ 1,617 ຄົນເນາະ. ໃນສະຖິຕິ 53% ນີ້ແມ່ນກຸ່ມໄວລຸ້ນເນາະ ທີ່ມີອາຍຸລະຫວ່າງ 15 ເຖິງ 29 ປີ ຫຼາຍທີ່ສຸດພີ່ນ້ອງ. ເກີດຫຍັງຂຶ້ນພີ່ນ້ອງ? ປະເທດລາວເປັນປະເທດທີ່ຊິຫຼຸດພົ້ນອອກຈາກປະເທດດ້ອຍພັດທະນາໃນປີໜ້າເນາະ. ອີກບໍ່ກີ່ມື້ນີ້ ຊິປະກາດຫຼຸດພົ້ນແລ້ວພີ່ນ້ອງ. ແຕ່ວ່າເນາະ ການຫຼຸດພົ້ນມັນກໍຕ້ອງມີຫຼາຍອົງປະກອບ ຈຶ່ງຊິເອີ້ນວ່າເປັນປະເທດທີ່ຫຼຸດພົ້ນຈາກການດ້ອຍພັດທະນາ. ມີຫຍັງແດ່? ເລື່ອງພະຍາດ ເລື່ອງເຊື້ອໂລກ ຄືບໍ່ແມ່ນວ່າຊິມີແຕ່ເຊື້ອໂລກ HIV ຢ່າງດຽວນະ. ລ່າສຸດກໍຊິມີໂລກໂປລິໂອນຳເນາະ ຄືມັນຕິດນຳອຸດຈາລະ ຄືນຳອາຈົມແຫຼະພີ່ນ້ອງ ຖ້າເປັນພາສາລາວ. ທຸກມື້ນີ້ຄົນໄປຫຼິ້ນໂທລະສັບນີ້ ເອົາມືໄປເຄ່ຍນີ້ ຖ້າບໍ່ແມ່ນຂອງເຮົານີ້ ຢ່າໄປເຄ່ຍ ຢ່າໄປຈັບໂທລະສັບຂອງຄົນອື່ນເດັດຂາດ. ມັນມີເຊື້ອໂລກຕິດ ມັນບໍ່ແມ່ນວ່າສະເພາະແຕ່ວ່າໂລກໂປລິໂອຢ່າງດຽວ ມັນສາມາດຕິດໄດ້ຫຼາຍຢ່າງ. ບາງທີເຂົາໄປແກະຂີ້ມູກຂີ້ດັງ ບາງທີກໍເຊື້ອໄວຣັສອື່ນໆ ບໍ່ວ່າຊິເປັນໄວຣັສປອດອັກເສບຫຍັງ ມັນກໍສາມາດທີ່ຈະຕິດໄດ້ພີ່ນ້ອງ. ນີ້ສະແດງເຖິງເນາະ ຄວາມພັດທະນານີ້ຍັງບໍ່ທັນຮອດພີ່ນ້ອງ. ແຕ່ວ່າເປັນຫຍັງລາວຈັ່ງຊິປະກາດ ກໍບໍ່ຮູ້ວ່າຊິເປັນຈັ່ງໃດເນາະ ຖ້າເບິ່ງອີກ. ເພາະວ່າລາວບໍ່ແມ່ນວ່າຊິເປັນປະເທດທີ່ປະກາດໂດຍຕົນເອງເນາະ ສະຫະປະຊາຊາດກໍມີການຮອງຮັບໄປແລ້ວລະວ່າລາວຊິຫຼຸດພົ້ນຫຼືບໍ່ ຖ້າແມ່ນເຂົ້າໃນເກນຂອງເຂົາພີ່ນ້ອງ. ເປັນຫຍັງເນາະ ໄວລຸ້ນຈັ່ງຕິດຫຼາຍກວ່າຜູ້ໃຫຍ່? ເພາະວ່າໄວລຸ້ນຊຸມື້ນີ້ມົ້ວສຸມຫຼາຍພີ່ນ້ອງ. ຍ້ອນຫຍັງ? ຂໍ້ທຳອິດເລີຍນີ້ກໍຄື ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນເນາະ. ບາງຄົນຄອບຄົວທຸກຍາກ ພໍ່ແມ່ສົ່ງຈາກບ້ານນອກເຂົ້າໃນເມືອງໄປເຮັດວຽກຮ້ານອາຫານ. ນີ້ແຫຼະຄືຕົ້ນເຫດ ຄືຄວາມຍາກຈົນ ບໍ່ມີວຽກເຮັດງານທຳ ຖືກເອົາລັດເອົາປຽບ ບາງຄົນກໍຖືກຍົວະໄປຂາຍໂຕເນາະພີ່ນ້ອງເນາະ. ປະເທດລາວນີ້ມີບ້ານພັກ ມີຮ້ານຄາຣາໂອເກະ ມີການຂາຍໂຕນີ້ແບບເປີດເຜີຍພີ່ນ້ອງ ແບບບໍ່ມີການກວາດລ້າງ ເວົ້າງ່າຍໆຊະ. ເພາະວ່າຫຍັງ? ສ່ວນຫຼາຍນີ້ ຮ້ານຈັ່ງຊີ້ນີ້ ໝ່ອງທີ່ບໍລິການທາງເພດນີ້ ສ່ວນຫຼາຍມີແຕ່ຜູ້ທີ່ມີອິດທິພົນທາງດ້ານການເມືອງ ຫຼື ທາງດ້ານການເງິນ ອິດທິພົນທາງພວກທີ່ລ່ຳລວຍເນາະ ມາເປີດລະ ສ່ວນຫຼາຍກໍເອົາຍິງສາວເນາະ ບາງຄົນຍັງບໍ່ທັນໄດ້ຮອດບັນລຸນິຕິພາວະກໍມີພີ່ນ້ອງ ທີ່ອອກຈາກໂຮງຮຽນ ພໍ່ແມ່ໃຫ້ໄປເຮັດວຽກຢູ່ໃນເມືອງເນາະ. ບາງຄົນມາປະເທດໄທກໍບໍ່ໄດ້ ອາຍຸບໍ່ທັນຮອດ ເພາະວ່າປະເທດໄທນີ້ ຊິເຂົ້າປະເທດໄທນີ້ ຕ້ອງອາຍຸ 18 ພີ່ນ້ອງ. ແລ້ວກະໄດ້ສົ່ງລູກໄປເຮັດວຽກຮ້ານອາຫານ ດ້ວຍຄວາມຍາກຄວາມຈົນ ຈຳເປັນຕ້ອງສ່ຽງໄປພີ່ນ້ອງ ສົ່ງລູກໄປດ້ວຍຄວາມຈຳໃຈເນາະ ເພື່ອໃຫ້ໄປເຮັດວຽກ. ບາງຄົນກໍ ໂອ້ຍ ວ່າ ຊິໄປເຮັດວຽກນຳໝູ່ ໄປເຮັດວຽກລ້າງຖ້ວຍລ້າງບ່ວງ ອີ່ຫຍັງປະມານນີ້ ໄປກໍໄປມົ້ວສຸມພີ່ນ້ອງ. ບາງຄົນກໍໄປເປັນບ້ານພັກ ຫຼື ເປັນຮ້ານຄາຣາໂອເກະ ອີ່ຫຍັງປະມານນີ້ນະ ທີ່ຜູ້ທີ່ມີເງິນມີອິດທິພົນເຂົາແບບເປີດຂຶ້ນມາເພື່ອໃຫ້ບໍລິການທາງດ້ານນີ້ເນາະ. ແລ້ວກະສະຖິຕິເນາະ ຄົນທີ່ເປັນໂສເພນີຫຼາຍທີ່ສຸດນີ້ ໃນແມ່ຍິງລາວນີ້ ສ່ວນຫຼາຍກໍນັ້ນແຫຼະ ມີແຕ່ຄົນຊົນຊັ້ນທີ່ຍາກຈົນພີ່ນ້ອງ ຖືກຕົວະກໍມີ ບາງຄົນກໍໄປໂດຍຄວາມຈຳໃຈຈຳຈາກ ບາງຄົນກໍແລກໆກໍໄປເຮັດວຽກ ບາດນີ້ຕິດໝູ່ຕິດພວກ ບາດນີ້ໝູ່ພວກກໍພາໄປເຮັດເນາະ. ບາງຄົນກະນັດກັນທາງໂຊຊຽວ ທາງກຸ່ມອອນລາຍ ຢ່າງເຊັ່ນວ່າກຸ່ມເຟສບຸກຈັ່ງຊີ້ ມັນມີກຸ່ມລັບເດ້ພີ່ນ້ອງ ມັນມີກຸ່ມລັບດຶງກັນເຂົ້າໄປ ແລ້ວກໍໄປ ເອີ້ນວ່າໄປເວົ້າກັນໃນກຸ່ມນັ້ນວ່າ ໃຜຊິນັດກັນຈັ່ງໃດ ມີເງິນມີຫຍັງ ຈ້າງກັນເທົ່າໃດ ແບບຈັ່ງຊີ້ເລີຍເດ້ພີ່ນ້ອງ. ປະເທດລາວມັນເຖິງຂັ້ນນີ້ເລີຍເດ້ພີ່ນ້ອງ. ຄັນແມ່ນປະເທດໄທນີ້ ເຂົາຊິມີເຈົ້າໜ້າທີ່ຕິດຕາມໄດ້ວ່າ ມີກຸ່ມແນວໃດນີ້ ເຂົາຊິໄປກວາດລ້າງທັນທີ ໄປຈັບທັນທີ ໄປຕິດຕາມທັນທີໂລດ ຄັນມີກຸ່ມຈັ່ງຊີ້ຂຶ້ນມາ. ແຕ່ວ່າທາງ ສປປ ລາວ ກໍບໍ່ໄດ້ຄ່ອຍສົນໃຈດອກວ່າໃຜຢາກເຮັດຫຍັງກໍເຮັດ. ແລ້ວກໍທາງດ້ານເນາະ ຄວາມຮູ້ເນາະ ການສຶກສາ ການປ້ອງກັນເລື່ອງໂລກ HIV ນີ້ ມັນຍັງບໍ່ທົ່ວເຖິງພີ່ນ້ອງ. ຍັງຂາດຄວາມຮູ້ ບາງຄົນກະບໍ່ໄດ້ໄປຮັກສາ ບາງຄົນກະບໍ່ຢາກບອກໃຜພີ່ນ້ອງ. ບາງຄົນກະຍາກຈົນບໍ່ມີເງິນນະ ກໍບໍ່ຮູ້ວ່າມີອົງກອນທີ່ຮັກສາຟຣີຫຼືບໍ່ ທີ່ເຂົາມາຊ່ອຍເຫຼືອຈາກຕ່າງປະເທດນະ ກະຍັງເຂົ້າບໍ່ເຖິງພີ່ນ້ອງ ກະຍັງແບບໄປບໍ່ເຖິງ ກໍຄືເຮັດໃຫ້ເນາະ ຄົນທີ່ເກີດກຸ່ມສ່ຽງແລ້ວບໍ່ໄດ້ຮັບໂອກາດໃນການຮັກສາ ບາງຄົນກໍອາຍພີ່ນ້ອງ ບໍ່ຢາກໃຫ້ໃຜຮູ້. ບາງຄົນກະບໍ່ຮູ້ໂຕກໍມີວ່າຕົວເອງຕິດ ເພາະວ່າມັນບອກອາການກໍມີ ຈຶ່ງເຮັດໃຫ້ເກີດຄວາມສ່ຽງ ເວລາໄປມີເພດສຳພັນ ໄປນອນກັບຜູ້ນັ້ນຜູ້ນີ້ແລ້ວ ມັນກໍເລີຍຕິດເນາະ. ເປັນຫຍັງບາດນີ້ກຸ່ມກຳມະກອນທົ່ວໄປ ຫຼືວ່າກຸ່ມໄວແຮງງານນີ້ຈຶ່ງຕິດຫຼາຍກວ່າໝູ່ເນາະ? ເປັນອັນດັບທຳອິດ ອັນດັບແລກເລີຍນີ້ ຄືໄປເຮັດວຽກ ໄປທຳງານຈັ່ງຊີ້ ກັບມາກໍໄປດື່ມກິນ ແລ້ວກໍມັນກໍຫາງ່າຍເດ້ ມັນຈຶ່ງເຮັດໃຫ້ເນາະ ຄົນກຸ່ມນີ້ເນາະ ສ່ຽງທີ່ສຸດ ເວລາເງິນອອກເງິນຫຍັງກໍໄປທ່ຽວໄປຫຼິ້ນກັນ ເພາະວ່າມັນຫາງ່າຍນະພີ່ນ້ອງ. ເວົ້າງ່າຍໆ ມັນຫາງ່າຍແຮງຢູ່ປະເທດລາວ ເລື່ອງແນວນີ້ມັນບໍ່ມີການກວາດລ້າງພີ່ນ້ອງ. ຖາມວ່າປະເທດໃດກໍມີບໍ່? ປະເທດໃດມີເບິດ. ປະເທດໄທກໍມີ ແຕ່ວ່າປະເທດໄທນີ້ ເຂົາກໍມີສະຖານທີ່ບໍລິການໂດຍສະເພາະ ແລ້ວກໍມີການລົງທະບຽນ ມີການກວດໂລກກວດຫຍັງ ຖາມວ່າໝ່ອງໃດມັນກໍມີເບິດ. ແຕ່ວ່າມັນບໍ່ໄດ້ເປັນແບບປະເທດລາວເນາະ ອາຍຸຕ່ຳເຂົາກໍບໍ່ເອົາອີກ ອາຍຸຍັງໜ້ອຍບໍ່ຄ່ອຍມີ. ອັນນີ້ຕາມທີ່ແອດມິນໄປຄົ້ນຂໍ້ມູນມາ ບໍ່ແມ່ນວ່າແອດມິນເຄີຍທ່ຽວ ແອດມິນກໍບໍ່ໄດ້ເຄີຍທ່ຽວເນາະ. ນັ້ນແຫຼະ ຄືມັນແຕກຕ່າງກັນໝ່ອງນີ້ເນາະພີ່ນ້ອງ. ແລ້ວກະຄວາມຮູ້ເນາະ ຂອງປະເທດອື່ນໆ ທີ່ປະເທດທີ່ບໍ່ໄດ້ດ້ອຍພັດທະນານີ້ ເຂົາຊິມີການຕວດໂລກ ແລ້ວກໍມີອົງກອນຊ່ວຍເຫຼືອ ແລ້ວກໍເຂົ້າເຖິງງ່າຍເນາະ. ເວລາເປັນກຸ່ມສ່ຽງອີ່ຫຍັງຈັ່ງຊີ້ ເຂົາຊິໄດ້ປ້ອງກັນໄດ້ງ່າຍ ແລ້ວກໍມີການກິນຢາກິນຫຍັງປ້ອງກັນຈັ່ງຊີ້ ມັນຊິແຕກຕ່າງກັນ. ສ່ວນຫຼາຍນີ້ປະເທດທີ່ຕິດເຊື້ອ HIV ຫຼາຍທີ່ສຸດນີ້ ເປັນປະເທດທີ່ຍາກຈົນ. ອັນດັບໜຶ່ງເລີຍນີ້ປະເທດອາຟຣິກາເນາະ ແຖວເຂດອາຟຣິກາໃຕ້ນີ້ ຄືປະເທດເອທິໂອເປຍ ປະເທດໄນຈີເຣຍ ຕິດຫຼາຍພີ່ນ້ອງ. ການປ້ອງກັນຕ່າງໆ ໃນເລື່ອງຄວາມຮູ້ ໃນເລື່ອງການແນະນຳອີ່ຫຍັງຍັງບໍ່ທົ່ວເຖິງ ເຮັດໃຫ້ປະເທດລາວນີ້ເນາະ ອັນຕະລາຍພີ່ນ້ອງ. ຜູ້ໃດຢາກມີຄອບມີຄົວ ຢາກມີເມຍມີຫຍັງ ຫຼືວ່າຢາກມີຜົວ ຢາກມີສາມີນີ້ ຕ້ອງພາກັນໄປກວດເລືອດເນາະພີ່ນ້ອງເນາະ. ແຕ່ໜ້າສົງສານທີ່ສຸດກໍຄືແມ່ບ້ານ ແມ່ບ້ານນີ້ໜ້າຊິຖືກຕິດກັບຜົວເນາະ ກັບຜົວ ກັບລູກກັບຜົວ ຜົວໄປທ່ຽວມາເນາະ. ນີ້ແຫຼະສິ່ງທີ່ໜ້າສົງສານທີ່ສຸດ. ແລ້ວກໍແອດມິນຍັງບໍ່ໄດ້ກາຣັນຕີເລີຍວ່າປະເທດລາວນີ້ ເຂົາຊິໃຫ້ຫຼຸດພົ້ນຈາກການດ້ອຍພັດທະນາຫຼືບໍ່ເນາະ ໃນປີໜ້ານີ້. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິໄດ້ບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.